ສະບາຍດີ ສະບາຍດີຕອນແລງເດີທຸກຄົນ. ອາຫານແລງນີ້ກະຊິເຮັດຂົ້ວໜໍ່ໄມ້ເດີທຸກຄົນເດີ ໃສ່ໝູ ໃສ່ຊີ້ນໝູເນາະ. ຂົ້ວໜໍ່ໄມ້ໃສ່ເສັ້ນລ່ອນ ຫຼືວ່າວຸ້ນເສັ້ນ. ເຮົາກະຊິເອົາກະທຽມລົງກ່ອນ ແລ້ວກະຊິເອົາໝູລົງເນາະ. ຜັດກະທຽມໃຫ້ຫອມໆ ແລ້ວກະເອົາໝູລົງມາຜັດ ຂົ້ວຜັດໄປຈົນໝູສຸກພຸ້ນແຫຼະເນາະ. ກະຊິຜັດຊິຂົ້ວຢູ່ເຕົາຖ່ານເຮືອນຄົວເຮົາຄືເກົ່າ. ທຳອາຫານນີ້ ທຳເຕົາຖ່ານນີ້ຈະແຊບເດີທຸກຄົນ. ຫຼັງຈາກທີ່ເຮົາຜັດໄປກະໃສ່ພິກໄທໄປໜ້ອຍໜຶ່ງ ໃຫ້ມັນຫອມເນາະ ໃຫ້ມັນຫອມພິກໄທ. ເຮົາກະຊິຜັດຕໍ່ ຜັດຕໍ່ໄປ ຜັດຈົນໝູສຸກພຸ້ນແຫຼະທຸກຄົນ. ໜໍ່ໄມ້ນີ້ກະເອົາມາຕັ້ງແຕ່ມື້ນັ້ນພຸ້ນແຫຼະ ວ່າຕົ້ມໄວ້ເນາະ ຕົ້ມໄວ້ໃສ່ຕູ້ເຢັນໄວ້. ເຮົາກະຊິຜັດໄປເລື້ອຍໆ ສຸກຈົນມັນແຫ້ງ ຈົນມັນສຸກພຸ້ນແຫຼະ ຈັ່ງຊິເອົາໜໍ່ໄມ້ມາລົງໃສ່. ກິ່ນກະເລີ່ມຫອມມາແລ້ວທຸກຄົນ. ເຮົາຜັດຊີ້ນໝູໃສ່ພິກໄທ ກະກິ່ນມັນກະຊິຫອມກັບກະທຽມເນາະ. ນີ້ ເອົາໜໍ່ໄມ້ມາລົງແລ້ວ. ໜໍ່ໄມ້ກະຕົ້ມໄວ້ຕັ້ງແຕ່ມື້ນັ້ນພຸ້ນແຫຼະ. ແຊບໆ ໜໍ່ໄມ້ໃໝ່ໆ ລົດຊາດມັນຈະອອກຫວານໜ້ອຍໜຶ່ງເນາະ. ໜໍ່ໄມ້ສົດໄດ້ເອົາມາຕົ້ມໄວ້. ເຮົາກະຊິໃສ່ນ້ຳມັນຫອຍລົງໄປ ສະອິ້ວຝາຂຽວລົງໄປ ແລ້ວກະຊິໃສ່ອັນ ສະອິ້ວປຸງລົດໄປອີກໜ້ອຍໜຶ່ງ ໃສ່ນ້ຳປາໜ້ອຍໜຶ່ງ ກະຊິໃສ່ອັນນ້ຳຕານໜ້ອຍໜຶ່ງ ໃສ່ນ້ຳຕານໜ້ອຍໜຶ່ງ ໃສ່ແປ້ງນົວໜ້ອຍໜຶ່ງເນາະ. ຄົນບາດນີ້ ຄົນໃຫ້ເຂົ້າກັນ. ຂົ້ວໜໍ່ໄມ້ກະບໍ່ໄດ້ຍາກດອກເນາະ ທຸກຄົນກະຄືຊິເຮັດເປັນໝົດລະ. ແຕ່ວ່າຂ້ອຍຢາກເອົາວິທີຂອງຂ້ອຍມາໃຫ້ທຸກຄົນເບິ່ງເນາະ. ເຮົາກະຊິຜັດໄປເລື້ອຍໆຈົນສຸກ. ມັນສຸກມັນຫຍັງແລ້ວ ເຮົາກະເອົາຫອມລົງ ເອົາຫອມບົ່ວລົງ ເອົາວຸ້ນເສັ້ນລົງກ່ອນເນາະ. ເອົາວຸ້ນເສັ້ນລົງ ຫຼືວ່າເສັ້ນລ່ອນລົງ ເອົາລົງໄປນີ້ ເສັ້ນລ່ອນລົງໄປ. ຜັດໃສ່ເຕົາຖ່ານໄດ໋ທຸກຄົນ ຫອມກໍ ແນວກິນເຮັດໃສ່ເຕົາຖ່ານແຊບ. ເຮົາກະຊິຜັດໃຫ້ມັນເຂົ້າກັນເນາະ ໃຫ້ຈົນວຸ້ນເສັ້ນສຸກພຸ້ນແຫຼະ ຜັດໄປເລື້ອຍໆ. ເຕີມນ້ຳປາໜ້ອຍໜຶ່ງ ມັນລົດຊາດຈືດເນາະ ຊີມແລ້ວມັນກະຈືດ ເຕີມນ້ຳປາລົງໄປ. ກະຜັດໄປຈົນເສັ້ນລ່ອນສຸກພຸ້ນແຫຼະເນາະ. ເອົາຫອມລົງບາດນີ້ນະທຸກຄົນ. ຫອມນີ້ກະໃສ່ແຕ່ຫອມບົ່ວ ໃຜຢາກໃສ່ອັນຫອມປ້ອມ ຫຼືວ່າອັນນັ້ນກະໄດ້ຄືກັນເດີ ແຕ່ຂ້ອຍໃສ່ແຕ່ຫອມບົ່ວລະແລ້ວ. ສູດຂອງຂ້ອຍເນາະ ເຮັດແບບທຳມະຊາດ ບ້ານໆ ຂົ້ວແບບທຳມະຊາດ ແບບບ້ານໆເຮົານີ້ແຫຼະ. ຫອມໆ ຂົ້ວໜໍ່ໄມ້ຕອນນີ້ເດ້ ກະໄດ້ທີ່ແລ້ວເນາະທຸກຄົນເນາະ ໄດ້ທີ່ແລ້ວ ຂົ້ວໜໍ່ໄມ້ຂອງຂ້ອຍ. ໃນທີ່ສຸດກໍແລ້ວແລ້ວທຸກຄົນເອີຍ. ເດ້ໆໆ ມາກິນນຳກັນເດີ ນີ້ ເປັນຕາແຊບບໍ່ທຸກຄົນ? ຄົວແບບທຳມະຊາດ ບ້ານນອກ ບ້ານນອກເຮົານີ້ແຫຼະ. ຄົວໜໍ່ໄມ້ໃສ່ໝູສັບ ໃສ່ເສັ້ນລ່ອນ ຫຼືວ່າວຸ້ນເສັ້ນເນາະ. ຫອມຂະໜາດຕອນນີ້ ນີ້ ຫອມສຸດໆເລີຍທຸກຄົນ. ກິນກັບເຂົ້າຈ້າວຮ້ອນໆເນາະທຸກຄົນເນາະ ແຊບໄດ໋ນີ້. ຈີກັນຄລິບໜ້າເດີທຸກຄົນເດີ. ຂອບໃຈທຸກຄົນ. ບາຍບາຍ.